ຂາຍບໍ່ອອກ ບໍ່ມີຄົນຊື້. ເອົາມາດຳມື້ສອງມື້ລາງເທື່ອກໍຕາຍ. ລົດນັ້ນໃດ. ໂອ້ຍ. ປາໂຕ ເຈົ້າບໍ່ໄດ້ຕົວະຕິ? ບໍ່ໄດ້ຕົວະ. ນີ້ຄືຄວາມຈິງ. ນີ້ຄືຄວາມຈິງເວົ້າ. ປາໂຕ ກະຖ້າລົດໄທເຈົ້າກໍບໍ່ໄດ້ອວຍຕິ? ລົດໄທນີ້ມັນ ເຈົ້າບໍ່ໄດ້ອວຍປະເທດເພິ່ນຕິ? ບໍ່. ນີ້ຄືເຄື່ອງຈິງ. ຂອງຈິງ. ທົນທານ. ທົນທານ. ໂອ້ ຂ້ອຍຢາກຫົວແຕ່ວ່າລົດຈີນເຈົ້າໄປຂາຍລົດພ່ວງຫັ້ນນະ. ຊື້ເຄື່ອງມາເຕັມລົດ. ຕາຍ ກໍເອົາເຮັດຈັ່ງໃດບັດນີ້? ໄປແປງຈົນ ຈົນຂອງເສຍເບິດ. ຈົນຂອງບູດ. ໂອ້ຍ ຢາກຫົວແຕ່ວ່າລົດຈີນ. ຕັດສິນໃຈໄປຊື້ລົດໄທບາດ. ໂອ້ ໄທເລີຍ. 30 ປາຍ. ນັບຕັ້ງແຕ່ບັດນັ້ນບໍ່ເຄີຍສໍ້. ບໍ່ເຄີຍສໍ້. ປາໂທ້ ປ່ຽນແຄ່ລໍ້ຕີນຫົວ. ຕີນຫົວ ແລ້ວກໍແຄ່ນ້ຳມັນເຄື່ອງ. ເທົ່ານັ້ນ. ເທົ່ານັ້ນ. ຂອງໄທ. ແມ່ນ. ຂອງຈີນຕາຍທັງເຄື່ອງ. ໂອ້ຍ ຊື້ເຄື່ອງມາກັນເລີຍແວະ ລົດຊິຕາຍໄປ. ໂອ້ ຂ້ອຍຢາກຫົວເຈົ້າເວົ້ານີ້ ຕະຫຼົກແຮງເຈົ້າເວົ້ານີ້ ເຈົ້າບໍ່ໄດ້ຄອນເທັນຕິ? ບໍ່. ເລື່ອງຈິງ. ເລື່ອງຈິງ. ໂອ້ຍ ຕາຍ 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 ລົງກ້ອງເວົ້າຄັກອີ່ຫຼີບັດນີ້. ຄັນຂອງໄທນີ້ຄືວ່າ ຂັບໄປບ່າຍໂມງໜຶ່ງ ລົດຕາຍຈຸແຕ່ທາງ. ໂອ້ໂຫ. ໂອ້ ເປັນຕາອາຍຄົນບໍ່? ອາຍຄົນ. ໂອ້ຍ ເຂົາແນມເພິ່ນແມ່ນລົດຈີນ. ລົດຈີນ. ໂອ້ ຄັນລົດໄທຍັງວ່າເນາະ ຍັງວ່າເຮົາຊິຕົວະໄດ້ວ່ານ້ຳມັນເບິດ. ໄທໝົດ ຫາກຢາງຮົ່ວກໍໄປຫາ ເຂົາກໍຍັງໄດ້. ຍັງໄດ້. ສະບາຍດີ ພໍ້ກັບບ່າວໄຊຄືເກົ່າເນາະ. ບ່າວໄຊຊິມາຖາມທີ່ຄົນໃຊ້ລົດໄຖນາຂອງໄທອີກແລ້ວພີ່ນ້ອງ. ສະບາຍດີ. ສະບາຍດີ. ດຽວບ່າວໄຊຊິມາຖາມເຈົ້ານີ້ ເຈົ້າໃຊ້ຂອງຈີນຫຼືຂອງໄທນີ້ ລຸ້ນນີ້? ໃຊ້ຂອງໄທ. ຂອງໄທບໍ່? RT 90. 90. 90. ເຈົ້າຊື້ມາຈັກປີແລ້ວລົດລຸ້ນນີ້ນະ? ຊື້ມາ 17 ປີ. 17 ປີແລ້ວ? 17 ປີແລ້ວ. ປາໂທ້ ຄືທົນແທ້. ທົນ ຍັງບໍ່ໄດ້ສ້ອມຈັກເທື່ອ. ບໍ່ເຄີຍສ້ອມ? ບໍ່ເຄີຍສ້ອມ. ບໍ່ເຄີຍມີບັນຫາ? ບໍ່ເຄີຍມີ. ປາໂທ້ ເຈົ້າເປັນຫຍັງເຈົ້າຄືຕັດ ຕອນນັ້ນເຈົ້າຄືຕັດສິນໃຈຊື້ຂອງໄທ ເຈົ້າຄືບໍ່ຊື້ຂອງຈີນຈັ່ງຊີ້? ຊື້ຂອງຈີນນີ້ ມັນສໍ້ ມັນຕາຍເລີຍ. ຕາຍເລີຍບໍ່? ຢູ່ບໍ່ເຫິງມັນກໍຊຶມ ມັນອັນນັ້ນ ມັນ ໂອ້ ຄືນ້ຳມັນຂອກນ້ຳມັນເຄື່ອງນີ້ຊຶມບໍ່? ໃຊ້ຈັກຈີນມາ 3 ປີ. ສາມເຄື່ອງແລ້ວ ປ່ຽນເອົາໂຕນີ້ບໍ່ໄດ້ປ່ຽນ. ໂອ້ ບໍ່ແມ່ນ 3 ປີ ສາມເຄື່ອງ. ສາມເຄື່ອງ. ປາດ ຍັງບໍ່ສູ້ເຄື່ອງດຽວ. ຍັງບໍ່ສູ້ເຄື່ອງດຽວ. ຍັງບໍ່ສູ້ RT ແຮງ 90 ນີ້. ແມ່ນເລີຍ. ຄືຂອງໄທນີ້ສຸດຍອດ. ສຸດຍອດ. ສຸດຍອດ. ໂອ້ ພີ່ນ້ອງ ນີ້ຄືປາກຜູ້ໃຊ້ຂອງໄທອີກແລ້ວພີ່ນ້ອງເນາະ ທີ່ບ່າວໄຊຊິໄປຖ່າຍແຕ່ລະຄົນລະຄົນທີ່ວ່າເພິ່ນໃຊ້ສິນຄ້າໄທນີ້ ເພິ່ນກໍເວົ້າແຕ່ຄຳເກົ່າໆ ພີ່ນ້ອງ ວ່າຂອງໄທນີ້ດີທີ່ສຸດເນາະ. ດີທີ່ສຸດ. ຄັນສົມມຸດວ່າເຈົ້າຊິຊື້ໃໝ່ ເຈົ້າຊິຊື້ຢູ່ບໍ່ຂອງຈີນ? ບໍ່ຊື້. ບໍ່ຊື້ເລີຍ. ບໍ່ຊື້. ເຈົ້າກ້າວ່າບໍ່ຊື້ເລີຍ? ບໍ່ຊື້. ຄັນຊື້ໃໝ່ນີ້ກໍຊິເອົາຂອງໄທອີກ. ເອົາຂອງໄທຄືເອົາແບບເກົ່ານະ. ແບບເກົ່າອີກ ແຕ່ມັນຊິອອກລຸ້ນໃໝ່ແຫຼະເນາະ. ອອກລຸ້ນໃໝ່. ຄືວ່າລຸ້ນໃໝ່ນີ້ຄື ບໍ່ມີແລ້ວ. ZT ບໍ່? ZT. ໂອ້ ແຕ່ມັນຊິຄືໂສມໃໝ່. ໂສມໃໝ່. ໜ້າໃໝ່. ແມ່ນອີ່ຫຼີບໍ່ທີ່ວ່າຂ້ອຍຢາກຮູ້ວ່າລົດໄຖນານີ້ມີຮອດໄຟລ້ຽວ ແມ່ນມີອີ່ຫຼີບໍ່? ບໍ່ມີລຸ້ນນີ້. ບໍ່ ລຸ້ນໃໝ່ນີ້ມີບໍ່? ມີ. ໂອ້ ຖືວ່າເຂົາເຈົ້າພັດທະນາຂະໜາດເນາະ. ແມ່ນ. ເຂົາເຈົ້າພັດທະນາລົດໄຖຂະໜາດພີ່ນ້ອງ ຂະໜາດລົດໄຖຊຸມື້ນີ້ຄືມີຮອດໄຟລ້ຽວ. ມີ. ຖືວ່າເຂົາເຈົ້າເຮັດທັນສະໄໝເນາະ. ແມ່ນ. ເຈົ້າໃຊ້ມານີ້ 17 ປີ ບໍ່ເຄີຍສ້ອມ. ບໍ່ເຄີຍສ້ອມ 17 ປີ. ເຈົ້າປ່ຽນແຄ່ແຕ່ນ້ຳມັນເຄື່ອງ. ນ້ຳມັນເຄື່ອງ. ໂອ້ ແຄ່ນັ້ນກໍຈົບ. ຈົບ. ໝໍ້ນອກໝໍ້ນ້ຳນີ້ຄືບໍ່ມີບັນຫາ. ເດີມໝົດ. ເດີມເບິດ ບໍ່ເຄີຍປ່ຽນ. ແມ່ນ. ປາໂຕ ນີ້ຈາກປາກຄົນລາວອີກແລ້ວພີ່ນ້ອງ ຄົນໜຶ່ງທີ່ໃຊ້ຂອງໄທອີກແລ້ວນີ້ ຄືບ່າວກອງພີ່ນ້ອງເນາະ ເພິ່ນໃຊ້ຂອງໄທອີກແລ້ວພີ່ນ້ອງເນາະ. ນີ້ຄືວ່າໃຊ້ມາເທົ່າໃດນະ? 17 ປີ. 17 ປີ ບໍ່ເຄີຍໄດ້ສ້ອມ. ບໍ່ເຄີຍສ້ອມ. ບໍ່ມີບັນຫາ. ຫາງລຸ້ນນີ້ກໍລຸ້ນເກົ່າບໍ່? ລຸ້ນເກົ່າ. ຫາງຍັງຫາງຊ້າງສະຫຍາມບໍ່? ຕີນນີ້ອັນເກົ່າ. ອັນເກົ່າອີກ. ບໍ່ເຄີຍປ່ຽນ. ບໍ່ເຄີຍປ່ຽນ. ປາໂຕ ນີ້ຈະກາຣັນຕີອີກແລ້ວພີ່ນ້ອງ ເຈົ້າຂອງທີ່ໃຊ້ລົດໄທອີກແລ້ວ ກາຣັນຕີອີກແລ້ວນີ້ ເພິ່ນວ່າໝັ້ນໃຈໃຊ້ຂອງໄທ ບໍ່ເຄີຍໄດ້ສ້ອມ ແກ່ຢ່າງດຽວ. ແກ່ຢ່າງດຽວ. ໄຖນາຢ່າງດຽວ. ວິດນ້ຳ. ໂອ້ ນີ້ເຂົາ ລົດເຈົ້ານີ້ ສົມມຸດວ່າປັ່ນນ້ຳກໍໄດ້ບໍ່? ໄດ້ ໃສ່ໂປ້ມນ້ຳ. ໃສ່ໂປ້ມນ້ຳກໍໄດ້. ດູດໝົດຄືນ. ເຄີຍມາແລ້ວ. ເຄີຍ. ບໍ່ຕາຍ. ບໍ່ຕາຍ. ຍັງຄືເກົ່າ. ຍັງຄືເກົ່າ. ເບິດແຕ່ນ້ຳມັນ. ໝົດແຕ່ນ້ຳມັນ. ເຕີມແຕ່ນ້ຳມັນຢ່າງດຽວ. ແມ່ນ. ປາໂຕ ນີ້ຄືປາກຄົນລາວອີກແລ້ວພີ່ນ້ອງ ເພິ່ນ ເຈົ້າດີໃຈບໍ່ໃຊ້ຂອງໄທນີ້? ດີໃຈ ດີໃຈບໍ່? ຄຸ້ມແຮງ ຄຸ້ມຄ່າ. ເຈົ້າຊື້ຕອນນັ້ນຈັກໝື່ນຕອນນະ? 73,000. 73,000. ແມ່ນ. ເງິນບາດນີ້? ເງິນບາດ. ປາໂທ້ ຄັນເປັນເງິນລາວເຮົາຊຸມື້ນີ້ ຊຸມື້ເນາະ ເປັນເງິນລາວ ສົມມຸດວ່າຊຸມື້ນີ້ນະ ເງິນເຟີ້ໆຄືບ້ານເຮົາຊຸມື້ນີ້ ຫ້ວຍ ໂອ້ຍ 6 ລ້ານຕໍ່ໝື່ນ. ແມ່ນ. 6 ລ້ານຕໍ່ໝື່ນ ເອົ້າ 6 ລ້ານ 5 6 ລ້ານ 5 ຕໍ່ໝື່ນ ຕໍ່ໝື່ນ. ປ້າ 20,000 ກໍ 10 ກວ່າລ້ານເນາະ. ປ້າໂທ້ 50 ລ້ານເລີຍ. ແມ່ນ ເງິນບ້ານເຮົາຄືແພງແທ້ 50 ລ້ານ. ເມື່ອກ່ອນຫັ້ນ ເມື່ອກ່ອນມັນຊິບໍ່ແພງໜຶ່ງ ພັນໜຶ່ງ ແຕ່ຄືເມື່ອກ່ອນນີ້ລ້ານໜຶ່ງຕໍ່ 4,000 ຕີວ່າຈັ່ງຊີ້ເນາະ. ແມ່ນ ມາປະມານນີ້ ແຕ່ຊຸມື້ນີ້ລ້ານໜຶ່ງຕໍ່ 1,000 ກວ່າເນາະ. ແມ່ນແຫຼະ. ແປ ພີ່ນ້ອງເນາະ ນີ້ຄືຈາກປາກຄົນລາວອີກແລ້ວ ພີ່ນ້ອງນີ້ ທີ່ເພິ່ນໃຊ້ສິນຄ້າໄທອີກແລ້ວ ພີ່ນ້ອງ. ເພິ່ນວ່ານັບຕັ້ງແຕ່ມື້ນີ້ໄປ ເພິ່ນບໍ່ຊື້ຂອງຈີນອີກແລ້ວ ພີ່ນ້ອງເນາະ. ຂະໜາດລົດທີ່ເຈົ້າໃຊ້ຄູ່ມື້ນີ້ ລົດມໍເຕີໄຊເຈົ້າໃຊ້ນີ້ ຂອງໄທເບິດບໍ່? ຂອງໄທ. ຂອງຈີນບໍ່ໃຊ້? ບໍ່ໃຊ້. ເຈົ້າເຄີຍຊື້ບໍ່ ມໍເຕີໄຊຂອງຈີນ? ເຄີຍຊື້. ເປັນຈັ່ງໃດອາການມັນ? ໄປຕະຫຼາດ ໄປຂາຍຕະຫຼາດນ້ອຍ. ໂອ້ ຕະຫຼາດລົດພ່ວງ ລົດພ່ວງເນາະ. ໂອ້ ພາສາໄທຂອງລົດພ່ວງ. ໄປລະຊື້ເຄື່ອງ ລົດ ລົດຫຍັງລະ? ລົດໂຄລາວ. ລົດຈີນ? ລົດຈີນໂຄລາວ. ເຈົ້າເບື່ອເລີຍບໍ່ຕອນນັ້ນ? ເບື່ອ. ເຈົ້າຖິ້ມເລີຍບໍ່? ຖິ້ມເລີຍ. ໂອ້ ຍັງຫ່າງຢູ່ເລື້ອຍ ນີ້ບໍ່ສົນເລີຍ ສົນເຫຼັກເລີຍ. ໂອ້ ຄັນຂາຍໃຫ້ໄດ້ແຕ່ຂອງຫວຽດ ຂອງຫວຽດປະມານ 50 ພັນ 1,000 ບາດ. ໂອ້ 1,000 ບາດ. 1,000 ບາດ. ກໍຈະໄປເອົາເສື້ອໄປອາໄຫຼ່ເນາະ. ເສື້ອອາໄຫຼ່. ຕອນເຈົ້າຊື້ມາເທົ່າໃດນະ ລົດຈີນນະ? 20,000. 20,000 25,000 ອີກ. 25,000. ຕອນນີ້ເຈົ້າ ຄັນຖ້າເຈົ້າຂາຍເດ້ ພັນດຽວ. ມັນຄື ກັນສົມມຸດວ່າຂອງໄທເດ້ ສົມມຸດວ່າ ກັນຊື້ມາ ໄທຊື້ມາ 45,000 ຖ້າຂາຍສົມມຸດວ່າ ຊິເປັນໝື່ນສອງໝື່ນພຸ້ນເນາະ. ໝື່ນສອງໝື່ນ. ຍັງຂາຍ ຍັງຂາດທຶນ ຍັງໂອເຄເດ້ເນາະ. ບາງປີກ່ອນໆ ເຂົາຢາກແລກດິນ ດິນສວນ ເຮົາບໍ່ໄດ້ແລກ. ຈັກໝື່ນເຂົາຕີລາຄາຕອນນັ້ນນະ? ຕີລາຄາ 50,000. ປາໂທ້ ເຂົາກ້າເອົາເລີຍບໍ່? ເຂົາບໍ່ໃຫ້ ເຂົາບໍ່ໄດ້ເງິນເພີ່ມບໍ່? ບໍ່ໄດ້ເພີ່ມ ແຕ່ ປ່ຽນເລີຍ. ບໍ່ໄດ້ປ່ຽນ. ເອົາລົດປ່ຽນລະໄດ້ນາເລີຍ ໄດ້ດິນສວນເລີຍ. ດິນດົງ. ປາໂທ້ ຕອນນັ້ນເຈົ້າບັດຍັງເສຍດາຍເນາະ. ຍັງເສຍດາຍ ເພາະວ່າຍັງຂາຍລົດພ່ວງຢູ່ຕອນນັ້ນເນາະ. ແມ່ນ. ເຈົ້າຄືບໍ່ແຈກ ເຈົ້າຄືບໍ່ເອົາລົດຈີນແລກເຂົາຊະ? ເຂົາບໍ່ເອົາ. ກັນລົດຈີນເຂົາກໍບໍ່ເອົາອີກ. ເຂົາບໍ່ເອົາ. ອ້າວ ພີ່ນ້ອງເນາະ ກັນຂອງຈີນນີ້ມີແຕ່ເຂົານາຍບໍ່ເດມື້? ໂອ້ ເຂົາໃນຮ້ານຈີນເຕັມຢູ່ ຂາຍບໍ່ອອກ. ແມ່ນບໍ່? ຕອນນີ້ກໍ 10 ກວ່າພັນ ເຂົາຍັງບໍ່ເອົາລະ. ແມ່ນຄວາມຈິງບໍ່ ຈີນດຽວນີ້ຫັນມາຂາຍຂອງໄທ? ແມ່ນ. ແມ່ນບໍ່? ແມ່ນ. ເຈົ້າກ້າພູດບໍ່ວ່າຈີນຊຸມື້ນີ້ມາຂາຍຂອງໄທ? ຂອງໄທ ອັນຊື້ໃນຮ້ານຈີນກໍມີແຕ່ແບບນີ້. ດຽວນີ້ໃດ ຄືວ່າຂອງເພິ່ນຄືຊິຂາຍບໍ່ອອກເນາະ. ຂາຍບໍ່ອອກ. ບໍ່ມີຄົນຊື້. ເອົາມາດຳມື້ສອງມື້ລາງເທື່ອກໍຕາຍ. ລົດນັ້ນໃດ. ໂອ້ຍ. ປາໂທ້ ເຈົ້າບໍ່ໄດ້ຕົວະຕິ? ບໍ່ໄດ້ຕົວະ. ນີ້ຄືຄວາມຈິງ. ນີ້ຄືຄວາມຈິງເວົ້າ. ປາໂທ້ ຄັນຖ້າລົດໄທເຈົ້າກໍບໍ່ໄດ້ອວຍຕິ? ລົດໄທນີ້ມັນ ເຈົ້າບໍ່ໄດ້ອວຍປະເທດເພິ່ນຕິ? ບໍ່. ນີ້ຄືເຄື່ອງຈິງ. ຂອງຈິງ. ທົນທານ. ທົນທານ. ໂອ້ໂທ້ ພີ່ນ້ອງເນາະ ນີ້ຄື ໜ້ານະບໍ່ເຄີຍສໍ. ພີ່ນ້ອງເອີຍ ພີ່ນ້ອງເອີຍ ນີ້ເບິ່ງເອົາຈາກປາກຄົນລາວຄືກັນເນາະ ເພິ່ນເຊື່ອໝັ້ນສິນຄ້າໄທ ເອົາງ່າຍເນາະ. ແມ່ນ. ຂ້ອຍຢາກຫົວແຕ່ວ່າລົດຈີນເຈົ້າໄປຂາຍລົດພ່ວງຫັ້ນນະ. ຊື້ເຄື່ອງມາເຕັມລົດ. ຕາຍ. ຕາຍ ເອົາເຮັດຈັ່ງໃດບັດນີ້? ໄປແປງຈົນ ຈົນຂອງເສຍເບິດ. ຈົນຂອງບູດ. ໂອ້ຍ ຢາກຫົວແຕ່ວ່າລົດຈີນ. ຕັດສິນໃຈໄປຊື້ລົດໄທບາດ. ໂອ້ ໄທເລີຍ. ເຂົາຊິໄປ. ນັບຕັ້ງແຕ່ບັດນັ້ນບໍ່ເຄີຍສໍ. ບໍ່ເຄີຍສໍ. ປາໂທ້ ປ່ຽນແຄ່ລໍ້ຕີນຫົວ. ຕີນຫົວ ແລ້ວກໍແຄ່ນ້ຳມັນເຄື່ອງ. ເທົ່ານັ້ນ. ເທົ່ານັ້ນ. ຂອງໄທ. ແມ່ນ. ຂອງຈີນຕາຍທັງເຄື່ອງ. ໂອ້ຍ ຊື້ເຄື່ອງມາກັນເລີຍແມ່ ລົດຊິຕາຍໄປ. ໂອ້ ຂ້ອຍຢາກຫົວເຈົ້າເວົ້ານີ້ ຕະຫຼົກແຮງເຈົ້າເວົ້ານີ້ ເຈົ້າບໍ່ໄດ້ຄອນເທັນຕິ? ບໍ່. ເລື່ອງຈິງ. ເລື່ອງຈິງ. ຈະ ໂອ້ຍ ຕາຍ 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 ລົງກ້ອງເວົ້າຄັກອີ່ຫຼີບັດນີ້. ຄັນຂອງໄທນີ້ຄືວ່າ ຂັບໄປບ່າຍໂມງໜຶ່ງ ລົດຕາຍຈຸແຕ່ທາງ. ໂອ້ໂຫ. ໂອ້ ເປັນຕາອາຍຄົນບໍ່? ອາຍຄົນ. ໂອ້ຍ ເຂົາແນມເພິ່ນແມ່ນລົດຈີນ. ລົດຈີນ. ໂອ້ ຄັນລົດໄທຍັງວ່າເນາະ ຍັງວ່າເຮົາຊິຕົວະໄດ້ວ່ານ້ຳມັນເບິດ. ໄທໝົດ ຫາກຢາງຮົ່ວກໍໄປຫາເຂົາກໍຍັງໄດ້. ຍັງໄດ້. ອັນນີ້ຫ້ວຍ ຊື້ເຄື່ອງມາແລ້ວ ໂອ້ຍ ຢາກຫົວເດ້ ຢາກຫົວເດ້ ບ່າວໄຊຢາກຫົວທີ່ວ່າລົດຈີນ ທີ່ໄປຂາຍລົດຕາຍກາງທາງບໍ່? ຕາຍກາງທາງ. ຕັ້ງແຕ່ມື້ນັ້ນເຈົ້າບໍ່ສ້ອມເລີຍ? ບໍ່ສ້ອມເລີຍ. ເຈົ້າປະໄວ້ໃນຕາລາງເຮືອນ? ປະໃນຕາລາງເລີຍ. ແລ້ວແຕ່ມັນຊິໄປທາງໃດ? ຕັ້ງແຕ່ ໄກ່ຂີ້ໃສ່ເຈົ້າກໍບໍ່ລ້າງ? ບໍ່ລ້າງ. ໂອ້ ນີ້ຄືປາກຄົນລາວພີ່ນ້ອງເນາະ ຂອງຈີນຈະແມ່ນເພິ່ນນາຍ ເວົ້າງ່າຍເນາະ ນາຍບໍ່? ແມ່ນ. ບໍ່ຊື້ອີກແລ້ວ? ບໍ່ຊື້. ບອກລູກກໍບໍ່ຢ່າຊື້? ບໍ່ຊື້. ບອກຫຼານກໍຢ່າຊື້? ແມ່ນ. ໂອ້ ຄັນຊື້ໃຊ້ ຄັນແພງຂອງໄທກໍດີກວ່າເນາະ. ຂອງໄທດີກວ່າ. ສະເພາະເພິ່ນວ່າຂອງຖືກໄມ່ມີດີ ຂອງດີໄມ່ມີຖືກເນາະ. ແມ່ນ. ແມ່ນຄວາມເພິ່ນວ່າອີ່ຫຼີພີ່ນ້ອງ ນີ້ຄືຂອງໄທ. ຄັນຂອງໄທຈັ່ງຊີ້ນີ້ເຈົ້າເຊື່ອໝັ້ນເລີຍບໍ່? ແມ່ນ. ຄືວ່າເຈົ້າຊື້ມາ 17 ປີນີ້ບໍ່ໄດ້ສ້ອມ? 17 ປີ ມັນຄຸ້ມ ສຸດຄຸ້ມແລ້ວ. ປີ້ນກໍປີ້ນມາແລ້ວ. ປີ້ນແລ້ວເທື່ອ ລີ້ນຫົວ ລີ້ນຫົວ ຂະໜາດປີ້ນຍັງບໍ່ດັບເລີຍ. ບໍ່ດັບອີກ. ບໍ່ດັບ. ຍັງຕອກໆຢູ່ຄາເຄື່ອງ ຈົນໄດ້ປິດເອງ. ປີ້ນລົງມາແຕ່ໂພນ. ໂອ້ ພີ່ນ້ອງ ຂຶ້ນຕໍ່ ຂຶ້ນຕໍ່ ຖ່າຍແຕ່ນ້ຳຢ່າງດຽວ. ໂອ້ ຈາກທໍ່ເນາະ. ແມ່ນ. ຕ້ອງຫັນບໍ່ມີບັນຫາ? ບໍ່ມີ. ນີ້ພີ່ນ້ອງ ນີ້ຄືປາກຄົນລາວເນາະ. ດຽວບ່າວໄຊຊິໄປຖ່າຍອີກເຈົ້າໜຶ່ງອີກເນາະ ດຽວວ່າເພິ່ນຊິເວົ້າຄືກັນບໍ່ ຂອງສິນຄ້າໄທເນາະ. ດຽວບ່າວໄຊກັບລຸງກອງຊິຈົບຄລິບໄວ້ພຽງສ່ຳນີ້ເນາະ. ກາບຄຳວ່າສະບາຍດີ. ສະບາຍດີ.